ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 122 ຖານະນິຕິບຸກຄົນຂອງສະມາຄົມ. ສະມາຄົມທີ່ໄດ້ຮັບການສ້າງຕັ້ງຂຶ້ນຕາມປະມວນກົດໝາຍສະບັບນີ້ ຫຼື ກົດໝາຍອື່ນ ມີຖານະເປັນນິຕິບຸກຄົນ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 122. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ຮູ້ເຖິງສະມາຄົມທີ່ໄດ້ຮັບອະນຸຍາດຖືກຕ້ອງຕາມກົດໝາຍ ກໍມີຖານະເປັນນິຕິບຸກຄົນເນາະ. ແລະ ຕໍ່ມາຕົວຢ່າງນະ ກຂ ແລະ ຂ ໄດ້ຮັບອະນຸຍາດສ້າງຕັ້ງສະມາຄົມກູ້ໄພ ງ ເພື່ອຊ່ວຍເຫຼືອຄົນເຈັບໃນເວລາເກີດອຸບັດຕິເຫດຕ່າງໆ. ສະມາຄົມກູ້ໄພດັ່ງກ່າວເປັນນິຕິບຸກຄົນໜຶ່ງເນາະ. ໂຕນີ້ຖືວ່າເປັນຕົວຢ່າງປະກອບໃສ່ມາດຕາ 122 ເນາະ. ສະນັ້ນການເຜີຍແຜ່ມາດຕາ 122 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ນະ. ຂໍຂອບໃຈ.